ສະບາຍດີ, ຄລິບວິດີໂອນີ້ເຮົາຈະມາແນະນຳວິທີການປ່ຽນໜ້າເທັມເພດ. ກ່ອນອື່ນໝົດເຂົ້າໄປທີ່ Extension ເລືອກເທັມເພດ, ຄລິກທີ່ Style. ພໍເຂົ້າມາໜ້ານີ້ ເຮົາຈະເຫັນວ່າເມື່ອເຮົາຕິດຕັ້ງ Joomla ແລ້ວ ເຮົາຈະມີເທັມເພດເບື້ອງຕົ້ນຢູ່ສອງເທັມເພດ, ນັ້ນກໍຄື Blitz ແລະ Protostar. ເຊິ່ງເທັມເພດທີ່ເຮົາເປີດນຳໃຊ້ໃນປັດຈຸບັນກໍຄື Protostar ກໍຄືໜ້ານີ້. ຖ້າເຮົາບໍ່ຕ້ອງການໃຊ້ເທັມເພດເບື້ອງຕົ້ນ, ເຮົາສາມາດໄປດາວໂຫຼດໃໝ່ໄດ້. ວິທີການດາວໂຫຼດ, ຄລິກເປີດແທັບໃໝ່ ແລ້ວໄປທີ່ Joomla 3 ລະຫວ່າງເທັມເພດ ແລ້ວເລື່ອນເມົາສ໌ລົງມາຄລິກທີ່ Free Joomla 3x Template. ພໍເຂົ້າມາໜ້ານີ້ ມີຫຼາກຫຼາຍເທັມເພດໃຫ້ເຮົາສາມາດເລືອກດາວໂຫຼດ. ແນະນຳເປັນ Top Download ເພາະເປັນທີ່ນິຍົມ. ຖ້າຕ້ອງການເບິ່ງໂຄງຮ່າງຂອງເທັມເພດ ໃຫ້ຄລິກ Demo. ຄລິກດາວໂຫຼດເມື່ອຕ້ອງການດາວໂຫຼດ. ຄລິກດາວໂຫຼດ. ເມື່ອເຮົາຄລິກດາວໂຫຼດ, ເຮົາຈະເຫັນຊື່ໄຟລ໌ເທັມເພດຢູ່ດ້ານລຸ່ມ, ເຊິ່ງຖືກຈັດເກັບໄວ້ໃນ PC ຊ່ອງດາວໂຫຼດ. ເມື່ອດາວໂຫຼດສຳເລັດແລ້ວ, ກັບມາທີ່ໜ້າດູແລລະບົບ. ກ່ອນອື່ນໝົດ, ເຮົາຕ້ອງໄປອັບໂຫຼດໄຟລ໌ລົງສູ່ເວັບ. ເຂົ້າໄປທີ່ Extension ເລືອກ Manage ຄລິກທີ່ Install. ພໍເຂົ້າມາໜ້ານີ້, ໃຫ້ເລືອກແຖບ Upload Package File ແລ້ວເລື່ອນເມົາສ໌ລົງມາຄລິກທີ່ About for File. ໄປທີ່ຊ່ອງດາວໂຫຼດ, ເລື່ອນຫາຊື່ເທັມເພດຂອງເຮົາ. ເມື່ອສຳເລັດແລ້ວ, ຄລິກ Open. ເມື່ອຂຶ້ນຂໍ້ຄວາມແຖບສີຂຽວ, ແມ່ນການອັບໂຫຼດໄຟລ໌ໄດ້ສຳເລັດແລ້ວ. ຕໍ່ໄປເຮົາສາມາດໄປປ່ຽນໜ້າເທັມເພດໄດ້. ເຂົ້າໄປທີ່ Extension ເລືອກເທັມເພດ, ຄລິກທີ່ Style. ພໍເຂົ້າມາໜ້ານີ້, ເຮົາຈະເຫັນເທັມເພດທີສາມປາກົດຂຶ້ນ, ເຊິ່ງເປັນເທັມເພດໃໝ່. ເມື່ອເຮົາຈະເປີດໃຊ້ງານ, ພຽງແຕ່ເອົາເມົາສ໌ມາຄລິກຮູບດາວ ໃຫ້ເປັນສີເຫຼືອງ ແລ້ວຂຶ້ນແຖບຂໍ້ຄວາມຂ້າງເທິງ ແມ່ນການປ່ຽນໜ້າເທັມເພດໄດ້ສຳເລັດ. ແລ້ວກັບໄປທີ່ໜ້າໂຮມເພື່ອເບິ່ງໜ້າຕ່າງຂອງເວັບ. ວິທີການປ່ຽນໜ້າເທັມເພດໄດ້ສຳເລັດແລ້ວ.